ສະບາຍດີທຸກຄົນ. ກ່ອນເຖິງວັນຄຣິສມາດ, ວັນນີ້ຈະພາໄປຊົມສະຖານທີ່ທີ່ຂາຍຕົ້ນຄຣິສມາດວ່າຂາຍກັນຈັ່ງໃດ, ຕົ້ນນ້ອຍລາຄາເທົ່າໃດ, ຕົ້ນໃຫຍ່ລາຄາເທົ່າໃດ. ໄປຊົມກັນ. ອອກເດີນທາງໄປນຳກັນ ຟັງເລື່ອງເລົ່າເລາະຕາມທາງ ມີແຕ່ຮອຍຍິ້ມເອີ້ນທັກທາຍ ໃຫ້ຫົວໃຈໄດ້ພັກວາງ ພົບກັນເມື່ອມີໂອກາດ ຄຸຍກັນເມື່ອມີໃຈ ມາກັບຍົງກະອຸ່ນສະບາຍ ຮູ້ສຶກດີຫຼາຍລະຫວ່າງໄປ ຍົງ Talk and Trip ພາໃຈລອຍໄປນຳລົມ ພໍ້ຜູ້ຄົນດີໆ ລະຫວ່າງທາງໃຫ້ໃຈໄດ້ອຸ່ນຄົມ ຍົງ Talk and Trip ຢູ່ນຳກັນບໍ່ຕ້ອງຣີບ ເກັບພາບມາງາມ ໃສ່ຫົວໃຈໄວ້ເປັນຄວາມຊົງຈຳຕະຫຼອດທຣິບ. ເຮົາຈະພາເຂົ້າໄປຊົມຂ້າງໃນກັນ ວ່າແຕ່ລະຂະໜາດຂອງຕົ້ນສົນນີ້ ເຂົາເຈົ້າຂາຍກັນຈັ່ງໃດ. ອັນນີ້ມັນຈະເປັນແບບພວງຫຼຽນ ທີ່ເຂົາເຈົ້າມັກເອົາໄປປະດັບປະດາໜ້າລົດ ຫຼືວ່າຫຼັງລົດຈັ່ງຊີ້. ລາຄາກໍຈະຂາຍຢູ່ປະມານ 25 ຫຼຽນຕໍ່ພວງ. ແລ້ວຂ້າງໃນກໍມີຫຼາຍຂະໜາດຫຼາຍ ທີ່ຂວາມືນີ້ກໍຕົ້ນສູງ ຕົ້ນໃຫຍ່ແດ່ກໍລາຄາກໍຢູ່ເກືອບແຕະ 300 270 ປາຍ 280 ປາຍ ແຕກຕ່າງກັນໄປແຕ່ລະຕົ້ນ. ຄືຢ່າງຕົ້ນນີ້ກໍ 287 ຫຼຽນ. ແລະຍັງມີອີກຈຳນວນໜຶ່ງທີ່ເຂົາເຈົ້າປະດັບປະດາເໝືອນວ່າທຳເປັນສະໂນຕິດຢູ່ນັ້ນ ກໍເຖິງວ່າຈະຕົ້ນນ້ອຍກໍລາຄາແພງຢູ່ເດ້. ຈັກໜ້ອຍຊິພາເຂົ້າໄປຊົມ. ອັນນີ້ຕົ້ນຂະໜາດກາງກໍຢູ່ໃນລາວ 100 ປາຍ 170 180. ນີ້ຄືຕົ້ນນ້ອຍຢູ່ ແຕ່ເຂົາເຈົ້າທຳເໝືອນມີສະໂນຕິດຢູ່ນັ້ນກໍແພງ ລາຄາກໍ 200 ກວ່າຫຼຽນຕົ້ນໜຶ່ງ. ຄືຢ່າງຕົ້ນນີ້ກໍ 265 ຫຼຽນ. ຊຶ່ງເຂົາເຈົ້າກໍໄດ້ເຮັດເປັນຊຸມ ຫຼືວ່າອິນດໍໄວ້ພິເສດ ຢູ່ຂ້າງໃນນີ້ສວຍງາມ. ແລະບໍ່ສະເພາະແຕ່ທີ່ຢູ່ໃນເດີ່ນກວ້າງໆນີ້ ຕັ້ງລຽງລາຍນີ້ເທົ່ານັ້ນ ແລະເຂົາເຈົ້າກໍຍັງມີສະຕັອກໄວ້ຂ້າງຫຼັງຢ່າງຫຼວງຫຼາຍ ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າ ເອົາໄປປະດັບປະດາບ້ານເຮືອນ ຫຼືວ່າສະຖານທີ່ທີ່ເຂົາເຈົ້າຕ້ອງການ. ຄືຢ່າງອັນນີ້ກໍຕົ້ນນ້ອຍແດ່ ກໍຢູ່ໃນລາວ 130 ເນຍ ອັນນີ້ກໍ 140 ມີຫຼາຍໄຊ ມີຫຼາຍຂະໜາດ ເລືອກໄດ້ຕາມຄວາມຕ້ອງການ. ນີ້ ອັນນີ້ 130. ຢ່າງທີ່ໄດ້ກ່າວໄວ້ຂ້າງຕົ້ນເນຍ ຂ້າງຫຼັງເຂົາເຈົ້າກໍຕຽມໄວ້ຢ່າງຫຼວງຫຼາຍ ເພື່ອຕອບສະໜອງໃຫ້ລູກຄ້າ. ອີກສ່ວນໜຶ່ງກໍເຂົາເຈົ້າກໍສະຕັອກໄວ້ຂ້າງຫຼັງນີ້ເຊັ່ນກັນ. ອັນນີ້ຫາກໍເອົາເຂົ້າມາໃໝ່. ພາຍຫຼັງທີ່ລູກຄ້າເລືອກໄດ້ຕາມຄວາມຕ້ອງການແລ້ວ, ເຂົາເຈົ້າຈະເອົາມາສະຖານທີ່ບ່ອນນີ້ເນາະ ເພື່ອຕົກແຕ່ງ ຫຼືວ່າຕັດກິ່ງທີ່ບໍ່ສວຍງາມ ຫຼືວ່າຕາມຄວາມຕ້ອງການຂອງລູກຄ້າວ່າຈະໄດ້ຕົ້ນຂະໜາດໃດ. ແຕ່ຖ້າຫາກວ່າບາງຄົນຂໍຕ້ອງການເນັດທີ່ຄຸມໄປ ກໍມີຄ່າບໍລິການເພີ່ມ 5 ຫຼຽນ. ນອກນັ້ນເຂົາເຈົ້າກໍບໍລິການຄົນໄປໃສ່ລົດໃຫ້. ກໍຈະປະມານນີ້ ແລ້ວຄ່ອຍພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.